ຮອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຈຳປາສັກ ລາຍງານຜົນກະທົບຈາກໄພພິບັດທາງທຳມະຊາດ, ນ້ຳຖ້ວມ, ການແກ້ໄຂສຸກເສີນ ແລະ ແຜນຮັບມືກັບໄພພິບັດ. ບົດລາຍງານວັນທີ 20 ສິງຫາ 2026 ຮອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ຜົນກະທົບຈາກໄພພິບັດທາງທຳມະຊາດ, ນ້ຳຖ້ວມ, ການແກ້ໄຂສຸກເສີນ ແລະ ແຜນຮັບມືກັບໄພພິບັດຢູ່ແຂວງຈຳປາສັກ ມີສະພາບຜົນກະທົບໄລຍະແຕ່ວັນທີ 10 ຫາວັນທີ 20 ສິງຫາ 2026 ຍັງສືບຕໍ່ມີສະພາບຝົນຕົກຄ່ອຍຫາປານກາງໃນບໍລິເວນກວ້າງ, ບວກກັບມວນນ້ຳທີ່ມາຈາກພາກເໜືອ ແລະ ພາກກາງ ເຮັດໃຫ້ລະດັບນ້ຳໃນສາຂາຕ່າງໆ ມີການເພີ່ມຂຶ້ນຢ່າງໄວວາ, ເກີດມີນ້ຳຖ້ວມກະທັນຫັນ, ໄດ້ສົ່ງຜົນກະທົບຕໍ່ເນື້ອທີ່ນາ, ເນື້ອທີ່ທຳການຜະລິດ, ເນື້ອທີ່ປູກພືດຕ່າງໆ, ພ້ອມທັງຖ້ວມເຮືອນຂອງປະຊາຊົນ. ພື້ນຖານໂຄງລ່າງໄດ້ຮັບຄວາມເສຍຫາຍ, ກວມເອົາເຈັດເມືອງ ແລະ ໜຶ່ງນະຄອນຂອງແຂວງຈຳປາສັກ, ມີຈຳນວນ 166 ບ້ານ, ຈຳນວນ 3,186 ຄອບຄົວ, ຈຳນວນທັງໝົດ 15,044 ຄົນ, ຍິງ 7,224 ຄົນ, ຄອບຄົວຍົກຍ້າຍໄປຢູ່ຈຸດທີ່ປອດໄພຈຳນວນສອງເມືອງກໍຄື ນະຄອນປາກເຊ ແລະ ເມືອງໂພນທອງ, ຈຳນວນ 25 ຄອບຄົວ, ຈຳນວນ 120 ຄົນ, ຍິງ 47 ຄົນ, ຍັງບໍ່ທັນຍ້າຍອອກ 14 ຄອບຄົວ. ສ່ວນຈຳນວນ 48 ຄອບຄົວແມ່ນກະກຽມເກັບມ້ຽນສິ່ງຂອງໄວ້ທີ່ສູງ. ເນື້ອທີ່ນາຖືກຖ້ວມຈຳນວນ 2,521 ເຮັກຕາ, ເນື້ອທີ່ສວນຖືກຖ້ວມ 74 ເຮັກຕາ, ໜອງປາ 48 ໜອງ, ປາໄປ 69,650 ໂຕ, ຕາຝັ່ງເຈື່ອນ 14 ແຫ່ງ, ໂຮງຮຽນໜຶ່ງຫຼັງ, ຫ້ອງແຖວສອງຫຼັງ, ເສັ້ນທາງທີ່ຖືກຖ້ວມຈຳນວນ 34 ເສັ້ນ, ເສຍຫາຍ 12 ຈຸດ, ມູນຄ່າເສຍຫາຍທັງໝົດ 1.5 ຕື້ກວ່າກີບ. ປັດຈຸບັນ, ຄະນະກຳມະການໄພພິບັດຂັ້ນແຂວງ ໄດ້ລົງສົມທົບກັບນະຄອນປາກເຊ ກວດກາຈຸດພື້ນທີ່ຕ່ຳຢູ່ສອງຈຸດ ທີ່ມີຄວາມສ່ຽງນ້ຳເຊໂດນຈະໄຫຼເຂົ້າຕົວເມືອງປາກເຊ ກໍຄື ບ້ານທ່າຫີນ ແລະ ບ້ານແກ, ເຊິ່ງປັດຈຸບັນແມ່ນໄດ້ຈັດຕັ້ງກຳລັງສ້າງຄູຊາຍເພື່ອປ້ອງກັນນ້ຳ. ຄູຊາຍຢູ່ບ້ານທ່າຫີນແມ່ນຍາວ 30 ແມັດ, ສູງ 60 ຊັງຕີແມັດ, ສຳເລັດແລ້ວ. ຄູຊາຍຢູ່ບ້ານແກຍາວ 300 ແມັດ, ສູງ 60 ຊັງຕີແມັດ, ປະຕິບັດໄດ້ 30 ເປີເຊັນ. ຕໍ່ກັບສະພາບການດັ່ງກ່າວ, ຈຶ່ງຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນ ຜູ້ທີ່ອາໄສໃນເຂດທີ່ມີຄວາມສ່ຽງໄພພິບັດນ້ຳຖ້ວມ ຕ້ອງມີສະຕິກະກຽມຕິດຕາມຂ່າວສານ ແລະ ເກັບມ້ຽນສິ່ງຂອງວັດຖຸ ແລະ ສັດລ້ຽງໄປຢູ່ຈຸດທີ່ປອດໄພ.